ສະບາຍດີທຸກຄົນເນາະ, ຕອນນີ້ເຮົາຢູ່ທີ່ອຸດົມໄຊເນາະ, ເປັນແຂວງອຸດົມໄຊເດີ. ຖ້າໃຜເຄີຍຕິດຕາມຄລິບຕອນແລກໆ ເຮົາເຄີຍບອກຕະຫຼອດເນາະ, ນີ້ຄືບ້ານເກີດຂອງຂ້ອຍເອງ, ແຕ່ວ່າຂ້ອຍບໍ່ໄດ້ຢູ່ໃນເມືອງນີ້, ຂ້ອຍຈະຢູ່ຕ່າງເມືອງເນາະ, ຕ່າງອຳເພີ ຖ້າເວົ້າງ່າຍໆເນາະ. ແຕ່ວ່າຂ້ອຍເຄີຍມາຮຽນຢູ່ພີ້ນະ, ເຄີຍຢູ່ພີ້ເນາະ, ຈົບຢູ່ພີ້ໄປແລ້ວຈຶ່ງໄປຕໍ່ຫວຽດນາມ, ຢູ່ພີ້ 3 ປີ. ນີ້ ຖ້າຜູ້ໃດມາ ຊິໄປຫຼວງພະບາງ ຕ້ອງໄດ້ຜ່ານທາງນີ້ເນາະ, ຖ້າມາທາງເສັ້ນທາງນະ ຊິໄປ ຖ້າລຸກທາງອັນບໍ່ແກ້ວ ລຸກຫຼວງນ້ຳທາມາ ຕ້ອງໄດ້ຜ່ານທາງນີ້ເນາະ ພີ່ນ້ອງຝັ່ງໄທ. ສົມມຸດວ່າມາຈາກອຳເພີຊຽງຂອງ ຊຽງລາຍຊີ້ນະ ຕ້ອງໄດ້ມາຜ່ານຫ້ວຍຊາຍ ຜ່ານຫຼວງນ້ຳທາ ແລ້ວກໍຖ້າຊິໄປຫຼວງພະບາງຕ້ອງຜ່ານນີ້ ຜ່ານເມືອງຊາຍນີ້ ອຸດົມໄຊເນາະ, ຈະເປັນແຂວງໜຶ່ງ ຫຼືວ່າຈັງຫວັດໜຶ່ງຂອງລາວ ຢູ່ທາງເໜືອ, ພູຜາປ່າໄມ້ສວຍງາມ. ນີ້ ມາຣີວິວບ້ານເກີດ ແຂວງເກີດຂ້ອຍເນາະ, ຈັງຫວັດຂ້ອຍ ຄົນອຸດົມໄຊເດີ. ເຮົາຍ້າຍໄປບໍ່ແກ້ວໄດ້ 8 ປີແລ້ວບໍ, ແຕ່ວ່າຂ້ອຍໄປໄດ້ 4 ປີເນາະ, ພໍ່ແມ່ເຂົາໄປກ່ອນ ແລ້ວຂ້ອຍ ຕອນນັ້ນຂ້ອຍຢູ່ຫວຽດນາມ ແລ້ວຂ້ອຍຈຶ່ງຕາມໄປທີຫຼັງ. ນີ້ ຂ້າງທາງກໍຈະມີ ນີ້ ພໍ່ຄ້າຊາວຂາຍ ຂາຍເຄື່ອງກິນ ຂາຍອາຫານສຸກພີ່ນ້ອງ. ແລ້ວກໍນີ້ທີ່ເຫັນເປັນໂຮງແຮມງາມລາວ, ຫຼາຍຄົນກໍມັກພັກ ຝຣັ່ງ ຫຼືວ່າຄົນຕ່າງຊາດກໍສ່ວນຫຼາຍມາພັກຕົງນີ້ແຫຼະ ໂຮງແຮມງາມລາວ. ອັນນີ້ເຮົານອນພັກຢູ່ສີ່ແຍກເນາະ, ສີ່ແຍກໄຟແດງ. ຖ້າໄປທາງນີ້ ລືມບອກ ຖ້າໄປທາງນີ້ເນາະ ໄປທາງຕາເວັນອອກເນາະ ຈະເປັນເສັ້ນທາງໄປຫວຽດນາມ ໄປຜົ້ງສາລີພີ່ນ້ອງ. ແລ້ວກໍລົງໄປທາງໃຕ້ນີ້ຈະເປັນທາງໄປຫຼວງພະບາງ ໄປວຽງຈັນ. ຂຶ້ນໄປທາງເໜືອນີ້ຈະເປັນໄປນ້ຳທາ ໄປຈີນເນາະ ແລ້ວກໍໄປບໍ່ແກ້ວນີ້ ຂຶ້ນໄປທາງເທິງນີ້. ທີ່ເຫັນນີ້ກໍຈະເປັນຕະຫຼາດເກົ່າຕອນນ້ອຍເນາະ. ໂອ້ ເຄີຍມາເລາະໃຕ້ເລາະເໜືອແຖວນີ້ແຫຼະ. ອອກພີ້ໄປໄດ້ປະມານ 9 ປີລະ 8 9 ປີ. ອອກໄປຕັ້ງແຕ່ປີ 2014 ເນາະ. ເຄີຍຢູ່ນີ້ ຮຽນຢູ່ນີ້ ປະມານຮຽນຢູ່ໂຮງຮຽນປະຈຳນະ ໂຮງຮຽນຊົນເຜົ່າເນາະ. ໂອເຄ ເຮົາຖ່າຍຣີວິວແບບສັ້ນໆໃຫ້ທຸກຄົນໄດ້ເບິ່ງກັນ. ພໍດີເຮົາມານີ້ ມາເຮັດເອກະສານໃຫ້ນ້ອງສາວນີ້. ນີ້ຄືນ້ອງສາວຄິງໆຂ້ອຍເດີ. ຫຼາຍຄົນບໍ່ເຄີຍເຫັນແມ່ນບໍ່? ອັນນີ້ເພິ່ນໄປຢູ່ຈີນຫາກັບມາເນາະ, ໄປເອົາຜົວຢູ່ຈີນ ວ່າງ່າຍໆ ໄປເອົາຜົວຢູ່ຈີນແລ້ວກັບມາ. ແລ້ວອີກນ້ອງສາວຜູ້ໜຶ່ງຫັ້ນຈະເປັນ ຖ້າຊິເວົ້າໄປກໍບໍ່ແມ່ນເກີດພໍ່ແມ່ດຽວກັນ, ຈະເປັນຜູ້ອັນຂ້ອຍມັກຖ່າຍຄລິບນຳກັນຕະຫຼອດນະເນາະ, ຈະເປັນລູກຂອງອາເນາະ, ລູກຂອງອາວ ວ່າງ່າຍໆເນາະ, ລູກຂອງນ້ອງຊາຍພໍ່ນະ. ແຕ່ວ່າມາຢູ່ນຳກັນເນາະ. ຜູ້ນີ້ຈະເປັນນ້ອງຄິງໆເນາະ, ມາແລ່ນ ພໍດີພາສປອດໝົດກຳນົດ ແລ້ວກໍມາຕໍ່ວີຊາໃຫ້ນ້ອງນີ້. ໂອເຄທຸກຄົນ ຖ່າຍສັ້ນໆໃຫ້ທຸກຄົນໄດ້ເບິ່ງກັນ ອັບເດດການເດີນທາງຂອງເຮົາ. ຊ່ວງນີ້ບໍ່ຄ່ອຍໄດ້ເຮັດຄລິບປະຈຳ ກໍຍ້ອນອັນນີ້ແຫຼະທຸກຄົນ ໄປໆມາໆຢູ່. ສວຍງາມຟ້າຫຼັງຝົນພີ່ນ້ອງເອີຍ, ອຸດົມໄຊບ້ານຂ້ອຍ. ຄິດຮອດເນາະ, ຄິດຮອດຄວາມຊົງຈຳເກົ່າໆ ຕອນເປັນເດັກນ້ອຍ ຕອນເປັນໄວລຸ້ນ 18 ຄິດຮອດຮັກຄັ້ງແລກບໍ? ຄິດຮອດໃນນີ້ໃນຫຼາຍໆຢ່າງນະ. ອັນໃດທີ່ເປັນຄັ້ງແລກນີ້ຈະຢູ່ນີ້ໝົດ ເພາະວ່ານີ້ຄືບ້ານເຮົາ. ແຕ່ວ່າຮັກຄັ້ງແລກເດ ສາວຄູ່ເບິ່ງອັນນີ້ ເວົ້າຫຼິ້ນໆນະ ເວົ້າເຖິງແບບ puppy love ຕອນເປັນເດັກນ້ອຍເນາະ, ຕາມພາສາເດັກນ້ອຍເນາະ ມ່ວນ. ນີ້ເຄີຍຢູ່ພີ້ 3 ປີເນາະ, ມາຈົບ ມ.ປາຍຢູ່ນີ້ພີ່ນ້ອງ, ຈົບ ມ.ປາຍ. ມື້ຈົບແລ້ວ ຫຼັງແບບວ່າຈົບຊັ້ນແລ້ວຊິກັບນີ້ ເອົາ ບໍ່ຢາກກັບເນາະ. ຕອນຢູ່ນີ້ຢາກຈົບໄປໄວໆ, ບັດຈົບແທ້ໆແລ້ວບໍ່ຢາກກັບເນາະ, ໂຫຍຫາເນາະ ໂຫຍຫາ ຄິດຮອດເນາະ, ຄິດຮອດໝູ່ເພື່ອນທີ່ເຄີຍຮຽນຫ້ອງດຽວກັນ, ຄິດຮອດຄູອາຈານ, ຄິດຮອດຫ້ອງຮຽນ, ຄິດຮອດໝອນທີ່ເຄີຍກອດ, ຕຽງທີ່ເຄີຍນອນ ພີ່ນ້ອງເອີຍ, ຄິດຮອດເນາະ, ຄິດຮອດທຸກສິ່ງທຸກຢ່າງທີ່ຢູ່ນີ້. ທຸກມື້ນີ້ກໍເຫຼືອໄວ້ພຽງຄວາມຊົງຈຳວ່າຄັ້ງໜຶ່ງເຮົາເຄີຍໃຊ້ຊີວິດຢູ່ນີ້ເນາະ. ເວລາຜ່ານໄປມາໆກໍຮູ້ສຶກໃຈຫາຍຄືກັນພີ່ນ້ອງເອີຍ, ເພາະວ່າແຕ່ກ່ອນເຮົາຢູ່ພີ້ເດ ແລ້ວກໍເວລາໄປຫຼວງພະບາງ ໄປວຽງຈັນ ແມ່ນຫຍັງມາ ຕ້ອງໄດ້ຜ່ານບ້ານຕົວເອງໄປ. ໄປຢູ່ບ່ອນໃໝ່ເນາະ, ໄປຢູ່ບ້ານທີ່ຂ້ອຍຢູ່ປັດຈຸບັນນີ້ ຢ່າງທີ່ບອກໄປ ອັນນັ້ນບໍ່ແມ່ນບ້ານຂ້ອຍເດີ, ອັນນັ້ນເປັນ ຫາກໍຍ້າຍໄປຢູ່ 3-4 ປີເນາະ. ໃຈຫາຍ ໃຈຫາຍ ຄິດຮອດສະໄໝເປັນເດັກນ້ອຍຫຼິ້ນຂີ້ຝຸ່ນ ອາບນ້ຳຝົນ ພີ່ນ້ອງເອີຍ ປະມານນີ້ເນາະ. ບ້ານເກີດ ດົນໆກໍກັບມາຢາມ.